ພີ່ນ້ອງ ມາກິນນຳກັນເດີ. ມື້ນີ້ອ້າຍຈີຊັນຊິເຮັດຢຳເຂົ້າປຸ້ນໃຫ້ກິນເດີ. ກ່ອນອື່ນກໍເອົາປາຮ້າລົງໄປເນາະ ນີ້ເຫັນບໍ່ນີ້ ໃສ່ຫຼາຍໆໂລດ. ແປ້ງນົວນີ້ນະພີ່ນ້ອງ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ນ້ອງອອງລະມັກສຸດພຸ້ນນະ ມິດແປ້ງນົວວ່າຖືກໃຈອອງຄັກວ່າຊັ້ນ. ຫຼັງຈາກນັ້ນລະກໍເອົາປອງປາລົງໄປພີ່ນ້ອງ ປອງປານີ້ກໍໃສ່ລົງໄປ ລະກໍເອົາເຄື່ອງປຸງລົງໄປເນາະ ເປັນຫອມບົ່ວບໍ ຜັກບໍ ຂາດບໍ່ໄດ້ນັ້ນກໍຄືໝາກຖົ່ວ. ຫຼັງຈາກນັ້ນແລ້ວກໍຄົນເລຄົນເລອີກເນາະພີ່ນ້ອງ. ໂອ້ຍ ໃກ້ຊິໄດ້ກິນແລ້ວໃດ໋ພີ່ນ້ອງເອີຍ ຫອມແຮງເນາະ. ເອົາເຂົ້າປຸ້ນລົງໄປເລີຍຈ້າ ຂາດບໍ່ໄດ້ສຸດໆເນາະ ເພາະວ່າເຮົາຈະເຮັດຢຳເຂົ້າປຸ້ນເດ້ຊັ້ນເນາະ. ນ້ອງອອງກໍນັ່ງຖ້າກິນຢ່າງດຽວ. ຕອນນີ້ອ້າຍຈີຊັນກໍບີບບັກນາວລົງໃສ່ ເຫັນບໍ່? ໂອ້ ເປັນຕາແຊບເນາະພີ່ນ້ອງເນາະ. ຜູ້ໃດເຄີຍກິນແດ່ ເມັ້ນມາບອກແດ່ເດີ. ນ້ອງອອງນະ ຫາກໍເຄີຍກິນໄດ໋ນີ້ນະ ອ້າຍຈີຊັນເຮັດໃຫ້ກິນເນາະ. ບອກເລີຍວ່າກິນຄັ້ງແລກຕອນນັ້ນກໍບໍ່ຄັກປານໃດເນາະ ເພາະວ່າຕອນນີ້ຄັກແຮງ ມັນນົວແລ້ວກໍເຂັ້ມຂຸ້ນດີ ຄືຊິແຊບແຮງ. ເບິ່ງເດີ ພາກັນຊີມກ່ອນພີ່ນ້ອງເອີຍ. ບາດນີ້ນ້ອງອອງກໍງາບໄປ ອື້ຫື ບອກໄດ້ເລີຍວ່າແຊບແຮງເນາະ ທັງເຜັດທັງນົວ ເຂົ້າກັນເລີຍນະພີ່ນ້ອງ ລົດຊາດແບບກົມກ່ອມພໍດີນະ. ຫຼັງຈາກນັ້ນລະກໍເທເລີຍຈ້າ ເທໃສ່ຈານ ເອົາລົງໄປໃສ່ອີກພີ່ນ້ອງເອີຍ. ນີ້ເຫັນບໍ່? ບອກເລີຍວ່າປອງປານະເບິດສາມສີ່ປອງເນາະ ເອົາໃສ່ນີ້ນະ ມັນຊິບໍ່ໃຫ້ມັນແຊບໄດ້ຈັ່ງໃດ. ມາເດີ ມາກິນນຳກັນເນາະ. ຫຼັງຈາກນັ້ນແຫຼະ ຜູ້ບອຍກໍຈັກຟ້າວມາແຕ່ໃສເນາະ ເອົາມາເຕັ້ນ ບຶບ ບຶດ ຈຳບຶດ ບຶດ ຈຳບຶດ. ຮັບຊົມຢູ່ແຂວງໃດບ້ານໃດ ເມັ້ນມາບອກນ້ອງອອງແດ່ເດີພີ່ນ້ອງເດີ. ສຳລັບຄລິບນີ້ ບາຍບາຍ ໄປ.